ປັນຈັ່ງໃດ? ມາ ເມື່ອຍ ເມື່ອຍຫວາ? ບໍ່ແມ່ນຍ່າງອອກມາແຕ່ພຸ້ນຫວາ ເມື່ອກີ້ນີ້? ບໍ່ ຍ່າງມາແຕ່ຈຸດທີ່ໃກ້ຊິຮອດ ເພາະວ່ານີ້ຂໍເພິ່ນລົງນີ້ ແລ້ວກໍຍ່າງມາເບິ່ງສະພາບບັນຍາກາດ. ຕັ້ງແບບຢາກຊິວໆ ຊັ້ນນະ. ແມ່ນໆ ທີ່ຈິງນ້ອງນິດມາແຕ່ນະຄອນຫຼວງພະບາງເນາະ ມາລົງປາກທາງ ແມ່ນທາງເຂົ້າບ້ານຊ່າງໄຫ ແລ້ວເຂົ້າມາອີກໜ້ອຍໜຶ່ງກໍຮອດແລ້ວເນາະ. ແມ່ນ ໆ ຕອນນີ້ເນາະ ຕຸ້ຍ ແລະກໍນ້ອງນິດຢູ່ກັບອີ່ຮູເນາະ ເຊິ່ງວ່າພວກເຮົາສອງຄົນຢູ່ທີ່ເມືອງປາກອູ ແຂວງຫຼວງພະບາງນັ້ນເອງ ທີ່ວ່າພວກເຮົາມີນັດກັນກັບອີ່ຮູເນາະ. EP ນີ້ເປັນ EP ພິເສດເລີຍ ທີ່ຈະໃຫ້ຄົນເດີນປ່າຄືນ້ອງນິດ ມັກແບບທຳມະຊາດແບບຊີ້ ຕ້ອງໄດ້ມາລອງສຳລັບ EP ນີ້. ແມ່ນ ຫຼັງຈາກທີ່ໄດ້ຍິນທີ່ທາງເພິ່ນຕິດຕໍ່ໄປກະມາເລີຍ ມາເລີຍ ຕອບ ຄຳດຽວວ່າມາເລີຍ ບໍ່ຄິດອີກ ເພາະວ່າເປັນແອັກທິວິຕີທີ່ເຮົາມັກຢູ່ແລ້ວ. ກະສົມກັນກັບທີ່ວ່າອີ່ຮູໄດ້ບອກໄປແລ້ວວ່າ ເຮົາຢາກຈະໃຫ້ທຸກໆຄົນນັ້ນໄດ້ມາລອງເບິ່ງກິດຈະກຳໃໝ່ໆ ຫຼືວ່າເປັນກິດຈະກຳທີ່ຫຼາຍໆຄົນຍັງບໍ່ຮູ້. ໂດຍ ດັ່ງນັ້ນມື້ນີ້ພ້ອມບໍ່? ພ້ອມ. ຄິດວ່າອີ່ຮູກໍຄົງຈະພ້ອມແລ້ວ ເພາະວ່າພວກເຮົາສອງຄົນເນາະ ຈະໄປພິຊິດໝອກເນາະ ເພາະວ່າສຳລັບໄຮໄລອີກຕົວໜຶ່ງຂອງເມືອງປາກອູເນາະ ກໍແມ່ນວ່າເຮົາຈະໄປຂຶ້ນຜາປະຕູເນາະ. ແມ່ນ ຜາປະຕູ ເຊິ່ງວ່າເປັນຜາປະຕູທີ່ຈະເຮັດໃຫ້ພວກເຮົາໄດ້ເຫັນເຖິງຄວາມສວຍສົດງົດງາມຂອງພູເຂົາ ປ່າໄມ້ ແລະທີ່ສຳຄັນແມ່ນໝອກ. ແມ່ນ ເນາະ ຕື່ນມາບັນຍາກາດຕອນເຊົ້າຈະເຫັນໝອກງາມໆ. ມື້ອື່ນເຮົາຈະມາລຸ້ນກັນວ່າເຮົາຊິເຫັນໝອກຫຼືບໍ່ ແຕ່ວ່ານອກຈາກຈະເຫັນໝອກແລ້ວ ມື້ນີ້ເນາະ ຄ້ອຍຄ່ຳຍາມແລງແບບນີ້ ເຮົາຕ້ອງໄດ້ປີນພູປີນຜາຂຶ້ນໄປ. ແມ່ນ ແລ້ວເຮົາຈະໄປໃຊ້ບັນຍາກາດຢູ່ຫັ້ນ ປິກນິກສະໄຕໂຣແມນຕິກກັນ ເບິ່ງດາວ ຖ້າບໍ່ມີຝົນນະ. ໂດຍ ທີ່ອ້າຍມາຖ້ານິດຢູ່ນີ້ນະ ເປັນຈຸດທີ່ວ່າພວກເຮົາຈະຂຶ້ນເຮືອໄປບ້ານມ່ວງແກ້ວເນາະ ເຊິ່ງວ່າເປັນບ້ານທີ່ເຮົາຈະຍ່າງຂຶ້ນຜາປະຕູນັ້ນເອງ. ເອົາເປັນວ່າທັນພ້ອມແລ້ວ ດຽວເຮົາໄປກັນເລີຍ ດີບໍ່? ດີ. ໄປ. Let's go. ສະບາຍດີ. ສະບາຍດີ. ຍິນດີຕ້ອນຮັບສູ່ບ້ານມ່ວງແກ້ວ. ໂດຍ ແມ່ນເອື້ອຍນີ້ແມ່ນບໍ່ ຊິພາເຮົາໄປທ່ຽວ? ເຈົ້າ ແມ່ນແລ້ວ. ໂດຍ ນ້ອງຊື່ຕຸ້ຍເດີ. ເຈົ້າ. ແລະອັນນີ້ຊື່ ຊື່ນິດ. ເຈົ້າ ຍິນດີທີ່ໄດ້ຮູ້ຈັກ. ໂດຍ. ເອື້ອຍຊື່ຫຍັງເກາະ? ຊື່ແຫຼະ. ດຽວນີ້ເຮົາຈະເດີນທາງຈາກບ້ານມ່ວງແກ້ວເຂົ້າໄປສູ່ແຫຼ່ງທ່ອງທ່ຽວ ກໍຄືວ່າຜາປະຕູ. ຜາປະຕູ. ຈະໃຊ້ເວລາເດີນທາງປະມານ 1 ຊົ່ວໂມງກັບ 30 ນາທີ. 1 ຊົ່ວໂມງ 30 ໝາຍເຖິງຍ່າງ ຍ່າງນີ້ໄປສູ່ຜາປະຕູ. ໂອເຄແລ້ວເນາະ ສຳລັບເວລາ. ແມ່ນ ແລງໆ ຄ່ອຍຄ່ຳຍາມແລງ. ກຳລັງຈະເດີນທາງເຂົ້າສູ່ຜາປະຕູ. ແຕ່ວ່າໂຕນີ້ເປັນບ້ານເລັກໆ ທີ່ວ່າເຮົາຜ່ານຜາປະຕູ ກໍຄືບ້ານມ່ວງແກ້ວເນາະ. ໂອ້ ໂຕນີ້ແມ່ນບ້ານມ່ວງແກ້ວເລີຍ. ແມ່ນແລ້ວ ເປັນບ້ານມ່ວງແກ້ວ. ຫຼາຍຄອບຄົວບໍ່ຢູ່ນຳກັນ? ລວມທັງໝົດຈະມີ ເປັນບ້ານນ້ອຍ ລວມທັງໝົດຈະມີ 42 ຄອບຄົວ. ໂອ້ 42 ຄອບຄົວເນາະ. ເປັນບ້ານດຶກດຳບັນແຕ່ກີ້ເລີຍແມ່ນບໍ່? ດຶກດຳບັນແຕ່ກີ້ມາເລີຍ. ຜ່ານມາແຕ່ກີ້ແລ້ວ ເຂົາເຈົ້າຈະອາໄສການຫາປາ. ອາຊີບຂອງເຂົາເຈົ້າກໍຄືແຕ່ຫາປາເນາະ ແລ້ວກໍເຮັດໄຮ່ເຮັດສວນເຮັດນາ. ຊັ້ນບ່ອນທີ່ເຮົາຊິໄປນີ້ແມ່ນເສັ້ນທາງທີ່ເປັນຮົ້ວເປັນໄຮ່ເປັນສວນເຂົາເຈົ້າເບິດເລີຍບໍ່ ຫຼືວ່າຍັງມີບ້ານມີຫຍັງອີກ? ຜ່ານມາແລ້ວຈະເປັນຮົ້ວເປັນສວນໝົດເລີຍ ແຕ່ດຽວນີ້ຫຼັງຈາກທີ່ວ່າມີເສດຖະກິດເຂົ້າມາ ກໍຄືວ່າເຮັດເຂື່ອນເນາະ ແລ້ວຈະເປັນທາງເຂົ້າໄປເລີຍ. ໂອ້ ຈະຮອດຈຸດໃດຈຸດໜຶ່ງແລ້ວ ເຮົາກໍໄດ້ຍ່າງຂຶ້ນສູ່ຜາປະຕູ. ໂອ້. ໂອເຄ ເຮົາກຳລັງຈະຂຶ້ນຜາປະຕູແລ້ວ. ຮະ? ວິວຂຶ້ນໄປຕາມນີ້. ໂຕນີ້ນີ້ຫວາ? ແມ່ນແລ້ວ ທາງຂຶ້ນຜາປະຕູ. ຄືບໍ່ເຫັນທາງຂຶ້ນເລີຍ. ໃຊ້ເວລາອີກດົນບໍ່ນີ້? ເຄິ່ງຊົ່ວໂມງ. ອີກເຄິ່ງຊົ່ວໂມງ. ເຈົ້າ. ຈັ່ງໃດ? ກໍຕ້ອງສູ້ແລ້ວແຫຼະ ມາຂະໜາດ ນີ້ແລ້ວ. ໄປ ລຸຍກັນຕໍ່. ໂອເຄ ລຸຍ. ຂຶ້ນຕົວນີ້ເລີຍ. ເອະ ກະເບິ່ງຄືເປັນ ບໍ່ແມ່ນທາງຂຶ້ນເນາະ ເບິ່ງຄືແບບເປັນອັນນັ້ນທຳມະດາ. ແຕ່ກີ້ກໍເປັນທາງຂຶ້ນດີໆ ແຕ່ວ່າເຂົາເຈົ້າເຮັດທາງໃໝ່ແລ້ວມັນກໍເປັນແບບນີ້. ໂອ້. ເຮົາຕ້ອງໃຫ້ເອື້ອຍລາວຂຶ້ນກ່ອນ. ແມ່ນ ແລ້ວອ້າຍກໍຊິໃຫ້ສຸພາບສະຕີໄປກ່ອນ. ອໍ ສຸພາບສະຕີນຳໜ້າ. ໂອເຄ. ແມ່ນ ເວລານ້ອງກິ້ງລົງມາແບບຊີ້ນະ ອ້າຍກໍຊິໄດ້ຮັບ. ຈະໄດ້ຮັບ ເຊຟວ່າຊັ້ນຊະ. ບໍ່ ອ້າຍຊິຫຼີກເຈົ້າ. ໂອ້ ນີ້ ໄຫວ. Yes. ຕ້ອງສູ້ຄຳດຽວ. ວິວ. ຕອນນີ້ຂຶ້ນມາໄດ້ໄລຍະໜຶ່ງແລ້ວເນາະ ກະຊິແບບຊົນລະຮຸກ ຕົ້ນໄຜ່ຕົ້ນຫຍັງກະຊິແບບຂວາງທາງໄດ້ໜ້ອຍໜຶ່ງເນາະ. ອາດຈະເປັນນຳອັນນັ້ນເນາະ ນ້ອງນິດເນາະ ແບບວ່ານັກທ່ອງທ່ຽວບໍ່ໄດ້ມາດົນ ແມ່ນ ກະເລີຍແບບເສັ້ນທາງມັນຈະແບບອັນນັ້ນໜ້ອຍໜຶ່ງ. ເຮົາມາເປັນຜູ້ບຸກເບີກ ເຮົາ ຫຼັງຈາກໂຄວິດ ໂຄວິດ ຖືກຕ້ອງ. ແມ່ນບໍ່ເອື້ອຍ ກຸ່ມນັກທ່ອງທ່ຽວນີ້ມາ ຊ່ວງນີ້ມີມາຈອງມາຫຼາຍຢູ່ຕິ? ໂອ້ ຊ່ວງນີ້ກຳລັງເລີ່ມມາ ເລີ່ມມາເນາະ. ໂອ້ຍ ນີ້ເດ້ເອື້ອຍ ເຮົາຊອກບ່ອນອັນນັ້ນບໍ່ ບ່ອນພັກຜ່ອນກ່ອນບໍ່? ຄ່ອນຂ້າງ ເອົາເທິງນີ້ໜ້ອຍໜຶ່ງ ໂອ້ ໂດຍ ເອົາບ່ອນຕົ້ນໄມ້ເນາະ. ເອີ ສູ້ບໍ່? ສູ້ ເຮົາຕ້ອງສູ້. ຫຼືວ່າບ່ອນໃດທີ່ເຮົາຈະພັກຜ່ອນໄດ້ບໍ່? ໄອ້ຕຸ້ຍບໍ່ໄຫວແລ້ວ. ໂອ້ຍ ພັກຢູ່ນີ້ກໍໄດ້ ເນາະ ເອົາແຖວນີ້ເນາະ. ເອີ ໂອ້ຍ ຊົມວິວນີ້ນິດໜ້ອຍໜຶ່ງ. ໄອ້ຕຸ້ຍເຮັດຫຍັງ? ຮະ? ອຸ້ຍ ມີຫົວໃຈນີ້ຫວາ? ໂອ້ໂຫ ມີສັນຍະລັກຂອງຫົວໃຈຄວາມຮັກ. ສະແດງວ່າເຂົາເຈົ້າ ນັກທ່ອງທ່ຽວທີ່ເຂົາເຈົ້າມາແຕ່ກ່ອນ ເຂົາເຈົ້າອາດຈະແບບ ບ່ອນນີ້ເປັນບ່ອນພັກຄືກັນ. ແມ່ນແລ້ວ ມາຕາມຫາຄວາມຮັກ. ນິດ ແຟນຮູ້ແຕ່ບໍ່ກ້າບອກ ຢາກຈະບອກອອກໄປແຕ່ມັນເວົ້າບໍ່ອອກ. ໂອ້ຍ ຊິມາສະແດງ MV ບໍ່ໄດ້ເດ້. ບໍ່ ທີ່ຈິງມີໃຜທີ່ແບບແອບມັກ ຫຼືວ່າປຶ້ມໃຜຢູ່ເນາະ ເຮົາສາມາດມາແບບຢືນຖ່າຍຮູບຢູ່ນີ້ກະ ແລ້ວກະແບບ ກັບສື່ເຖິງຄວາມຮັກຕົວເອງ. ແຕ່ກໍບໍ່ຄວນເດ້ເນາະ ທີ່ຈະແບບໄປແບບຂູດແບບນີ້ ຈັກໜ້ອຍຂູດໄປຂູດມາຕັດອອກບໍ່ໄດ້ເດ້ເນາະ. ແຕ່ກະ ເອີ ເປັນອີ່ຫຍັງທີ່ໜ້າຮັກດີເນາະ. ສ່ວນຫຼາຍມີແຕ່ລົມຫຍັງກໍ ມີແຕ່ລົມແຕ່ບໍ່ມີຄົບ. ເອີ ອັນນີ້ກໍແບບ ລົມໄດ້ທຸກ ສະຫຼຸບແລ້ວມີແຟນແລ້ວຫວານີ້? ເອົ້າ ຕັ້ງແຕ່ຮູ້ຈັກກັນມາບໍ່ເຄີຍເຫັນອອກສື່. ຄັນວ່າບໍ່ມີຊິເຊື່ອບໍ່ລະ? ອີຮູ ຮູ້ບໍ່? ຕ້ອງໄປຖາມອີຮູເດີ. ນັ້ນແຫຼະ ຕ້ອງຖາມອີຮູບໍ່? ເພາະວ່ານິດກໍບໍ່ຮູ້ຄືກັນ. ເພາະວ່າອີຮູມີຄຳຕອບເນາະ. ອີຮູມີຄຳຕອບ. ເອີ ເອື້ອຍ ອີຮູຫັ້ນມັນຢູ່ແຖວນີ້ບໍ່? ຢູ່ແຖວນີ້ມີຄຳຕອບ ດຽວຂຶ້ນໄປຕື່ມໜ້ອຍໜຶ່ງ. ໂອເຄ ໄປເລີຍ ໄປຫາອີຮູ ໄປຫາອີຮູ ໄປ ລຸຍ ພາເຮົາໄປ. ເອື້ອຍ ນ້ອງເຫັນເຄືອໂຕນີ້ຄືງູເລີຍເນາະ. ໂອ້ ບໍ່ແມ່ນໄດ໋ ອັນນີ້ມັນເປັນເຄືອເຂົາ. ສ່ວນມັນຊິໃຫຍ່ສ່ຳນີ້ ມັນໄດ້ປະມານ 10 ປີແລ້ວໄດ໋. ອໍ ແລ້ວມັນກໍມີປະໂຫຍດຫຼາຍ ຄືວ່າເຄືອເຂົານີ້ ຖ້າມັນໃຫຍ່ກວ່ານີ້ ເຮົາ ຄືເອື້ອຍມັນເປັນຄົນລ້ຽງຊ້າງ ໂດຍ ເຮົາຮູ້ ເຮົາຢູ່ກັບຊ້າງ ເຮົາຈະຕັດເອົາເຄືອເຂົານີ້ມາ ຕັດເປັນທ່ອນປະມານສ່ຳນີ້ ສ່ຳວານີ້ເນາະ ສ່ຳນີ້ ແລ້ວເຮົາຈະມາທຸບ ທຸບແລ້ວມັນຈະເປັນຄ້າຍໆຄືຜ້າເສື່ອ ໂດຍ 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 ເອີ ໂດຍ ໂດຍ ແລ້ວເຮົາຈະເອົາມາໃສ່ຄໍຊ້າງນີ້ ແລ້ວກໍຈອງໃຫ້ແຂກຂີ່ໄດ້ ໃຊ້ການໄດ້ຫຼາຍອັນຕົວນີ້. ອຸ້ຍ ເນາະ ດຽວນີ້ຊິໄປເບິ່ງໃກ້ໆກ່ອນ. ແຕ່ວ່າເບິ່ງມັນຄືຂຶ້ນມາລຳດຽວຫັ້ນບໍ່? ແມ່ນແລ້ວ ທຸກຄົນ ໂອ້ ນອກຈາກຈະເຫັນເຄືອເຂົາແລ້ວ ເຮົາຍັງເຫັນ ອັນນີ້ແມ່ນຕໍ່ເດ້. ເອີ ນຶກວ່າ ອ້າຍຕຽມແລ່ນແລ້ວນະເມື່ອກີ້ນີ້ ອ້າຍຄິດວ່າແມ່ນ ຕໍ່ຫົວເສືອບໍ່ ເຂົາເຈົ້າເອີ້ນ ຕໍ່ອີ່ຫຍັງ? ຕໍ່ຂາສັ້ນ ຕໍ່ຂາສັ້ນ ແຕ່ວ່າມັນ ບາຍລອງເບິ່ງເດ້ເນາະ. ບາຍ ຮະ? ບາຍ ບາຍໝາຍເຖິງຕໍ່ ມັນຮັກເຮົາ. ໂອເຄ ຊັ້ນນະ ເຮົາ ຖືກຕ້ອງ ອັນນີ້ນ້ອງມັກຄຳນີ້ ເຮົາຮັກທຳມະຊາດ ທຳມະຊາດ ເຮົາຮັກສັດ ສັດຮັກເຮົາ. ໂຄດເຢັນເລີຍ. ໂອ້ ໃນທີ່ສຸດ ເອີຍ ໃນທີ່ສຸດເນາະ ຕຸ້ຍແລະກະນິດມາຮອດແລ້ວ. Welcome to Homestay ຢູ່ຜາປະຕູເນາະ. ເປັນຈັ່ງໃດນ້ອງນິດ? ເວົ້າຄວາມຮູ້ສຶກຈາກໃຈເນາະ ກໍຄືຕອນທີ່ຍ່າງມາອີກແລ້ວ ເພາະວ່າແບບວ່າເຮົາຢ້ານວ່າມາແລ້ວມັນຊິບໍ່ເຫັນພາບທີ່ເຮົາຢາກເຫັນນະ. ແມ່ນ ແຕ່ວ່າອັນນີ້ເປັນເວລາທີ່ແບບໂຄດເໝາະສົມເລີຍ ເຮົາຈະເຫັນຕາເວັນຕົກດິນພ້ອມ. ຖືກຕ້ອງ ແລ້ວກະຄວາມເມື່ອຍຕອນນີ້ຫາຍ ຫາຍແລ້ວເນາະ. ກະຄືທີ່ເອື້ອຍບອກເນາະວ່າ ປ້າມາແບບບໍ່ຜິດຫວັງເລີຍ. ແລ້ວກະທິວທັດທຳມະຊາດຢູ່ທາງນີ້ເນາະ ຂະໜາດວ່າຂຶ້ນມາຍັງບໍ່ທັນໄດ້ແມ່ນຕອນທີ່ແບບເຮົາເຫັນແບບແຈ້ງໆ ຫຼືວ່າເຫັນໝອກນະ ຍັງປານນີ້ແລ້ວ. ໄປ ເຂົ້າໄປເບິ່ງທາງໃນ. ເຢ ເຢັນ ເຢັນແລ້ວກະງາມແຮງ. ອັນນີ້ແລ້ວຄືສະຖານທີ່ທີ່ເຮົາຈະຕ້ອງພັກມື້ແລງ. ຈະນອນຢູ່ນີ້ແມ່ນບໍ່? ແມ່ນແລ້ວ ອັນນີ້ຄືສະຖານທີ່ພັກຂອງເຮົາຂອງມື້ນີ້ເນາະ. ແລ້ວມື້ອື່ນຕອນເຊົ້າເຮົາຈະໄດ້ເດີນທາງຕໍ່ເພື່ອໄປຊົມວິວຢູ່ພຸ້ນ. ພຸ້ນເລີຍ. ແມ່ນແລ້ວ. ເຮົາຕ້ອງໄປພຸ້ນອີກແມ່ນບໍ່? ແມ່ນ. ໂອ້ ຈັກໂມງເຮົາຕ້ອງລຸກນີ້? ເຮົາຕ້ອງຕື່ນເພື່ອໄປຊົມວິວ ໂດຍ ທະເລໝອກ 5 ໂມງເຊົ້າ. 5 ໂມງເຊົ້າ. ເຢ ປີ້ງໄກ່ມາແລ້ວ ໃນທີ່ສຸດ ສຳເລັດເປັນທີ່ຮຽບຮ້ອຍ. ນີ້ເບິ່ງສີ ເບິ່ງສີ ເບິ່ງສັນ. ໂອ້ຍ ຂອງແທ້ເນາະ. ດຽວຈະເອົາລົງໃຫ້ເລີຍ. ດົມຕີນໄກ່. ຫອມບໍ່? ຫອມ. ບາຍ. ຢ່າຟ້າວໄປ. ເອົາລົງນີ້ເລີຍເນາະ. ເອົາລົງເລີຍ. ອີ ເອົາ ຊ່ອຍກັນທຳມາຫາກິນ ນ້ອງນິດ. ຂ້າວຕົກ ຂ້າວຕົກ. ເຢ ເຢ ສຸດຍອດເລີຍ. ກືນນ້ຳລາຍເລີຍ. ນີ້ ປາຕິໂທ ຝີມືອ້າຍລ້ວນໆເລີຍ. ບໍ່ແມ່ນ ເອົາເລີຍຕົວະ. ແມ່ນ ເອົາເລີຍ. ອໍ ມື້ນີ້ເມນູເຮົາມີ ຈານນີ້ ແກງໜໍ່ໄມ້ ຕຳໝາກຫຸ່ງ ປີ້ງໄກ່ ແຈ່ວໝາກເຜັດ. ລຸຍ ລອງຊີມເບິ່ງ. ຍ່ອຍ ໆ. ປົກກະຕິນັກທ່ອງທ່ຽວມານີ້ ເອື້ອຍກະຈັດແບບນີ້ແມ່ນບໍ່? ແມ່ນ. ຄັນຖ້າວ່າມາຊ່ວງແລງໆ ມື້ນີ້ຈະກິນອາຫານລາວ ເປັນແກງໜໍ່ໄມ້ ປີ້ງໄກ່ ຕຳບັກຫຸ່ງ ຕຳແຈ່ວ ແບບນີ້ເລີຍ. ແລ້ວຖ້າສົມມຸດວ່ານັກທ່ອງທ່ຽວເຂົາເຈົ້າແບບຢາກແອດອາຫານເມນູອີ່ຫຍັງເຂົ້າໃນທາງເຮົາກໍສາມາດ ເຮັດໃຫ້ໄດ້ ຊັບພອດໃຫ້ເຂົາເຈົ້າໄດ້ເບິດ. ແມ່ນ. ຂໍແຕ່ວ່າຜູ້ທີ່ເຂົາເຈົ້າມາຫັ້ນຂໍເນາະ. ແມ່ນ. ລອງຕຳບັກຫຸ່ງ ຕຳບັກຫຸ່ງແບບພື້ນບ້ານ. ເຫັນເຂົ້າມາເນາະ ມີຕົ້ນບັກຫຸ່ງນຳສົດໆເລີຍແມ່ນບໍ່? ແມ່ນ ປິດຈັກຕົ້ນເລີຍຕຳ. ກອບແມ່ນບໍ່? ແຊບບໍ່? ແຊບ. ແຊບຫຼາຍ. ຄັນເຮົາໄລ່ມາເປັນກຸ່ມທົວ ຫຼືວ່າເປັນດ່ຽວ ເຮົາໄລ່ກັນແນວໃດ? ເປັນດ່ຽວນະ ສະເພາະດ່ຽວນີ້ແມ່ນລາຄາໂລຈິເຊີນລາວທ່ຽວລາວເນາະ. ສະເພາະຄົນລາວໄດ້ເກັບຜູ້ໜຶ່ງ 100,000 ກີບ. ອໍ ແຕ່ຈະບໍ່ລວມອາຫານ. ໂດຍ ລວມອີ່ຫຍັງແດ່? ເຂົາຈະມີແຕ່ອັນນ່າ ພາໄກນຳພາເຂົ້າມາທ່ຽວທຸກຢ່າງກົນຕົວເອງໝົດ. ຖ້າສັ່ງອໍເດີອາຫານ ເຮົາກໍໄລ່ຕາມນັ້ນ. ຄ້າຍໆ ກໍຄືຜູ້ໜຶ່ງ 100,000 ກີບ. ແມ່ນແລ້ວ. ບໍ່ລວມອາຫານ. ແມ່ນ. ເລື່ອງທີ່ພັກອີ່ຫຍັງເດ? ອິນພຸດຫັ້ນເລີຍ. ອໍ ໃນ 100,000 ກີບຫັ້ນ ແຕ່ວ່າເລື່ອງອາຫານນີ້ແມ່ນເຮົາຕ້ອງແມ່ນຊາດເຂົ້າໄປອີກແມ່ນບໍ່? ແມ່ນແລ້ວ. ແຕ່ວ່າຄັນສົມມຸດບາງຄົນແບບ ເຂົາເຈົ້າເອົາຂອງກິນມີຫຍັງມາເອງກໍໄດ້ເນາະ. ກໍໄດ້ ປົກກະຕິ. ແລ້ວຕົວ 100,000 ກີບນີ້ລວມທັງເຮົາຂີ່ເຮືອມາແມ່ນບໍ່? ບໍ່ໄດ້ລວມຄ່າເຮືອເທື່ອ. ອໍ ມີແຕ່ເຮົາພາຂຶ້ນມານີ້. ແມ່ນແລ້ວ. ລາຄານີ້ໂອເຄນະ? ໂອເຄໄດ໋ ໂອເຄ ໂອເຄເລີຍ. ລອງກັດແບບຫຼາຍໆ ມັນຍັງ ດຽວມັນຍັງຮ້ອນ. ຄຸ້ມແຫຼະ ຄຸ້ມ ເພາະວ່າເຮົາໄດ້ມາ ໜຶ່ງມີໄກ ສອງມາໄດ້ມາກິນບັນຍາກາດແບບນີ້ ແລະແຖມມາຊຸມເຂົ້າກັນແບບ ອາກາດກໍສົດອີກເນາະ. ແມ່ນ ແມ່ນ ອັນທີ່ມັນແບບນັກແຄມປິງທີ່ເຂົາເຈົ້າໄປກັນນີ້ແຫຼະ ຍ້ອນບັນຍາກາດຈັ່ງຊີ້ແຫຼະ. ແຊບບໍ່? ຖ້າແຊບຕ້ອງກິນຫຼາຍໆ. ແນ່ນອນ ກິນຫຼາຍ ພໍດີຕຸ້ຍເມືອເລີຍ. ເປັນຈັ່ງໃດນິດ ຮູ້ສຶກຈັ່ງໃດທີ່ວ່າໄດ້ມາມື້ນີ້ ແບບເອົາໂຕເອງ ເຮົາກັບມາແຕ່ນະຄອນຫຼວງເນາະ ແບບຄວາມວຸ່ນວາຍມີຫຍັງຕ່າງໆ ມາພົບກັບບັນຍາກາດແບບນີ້ ເປັນຈັ່ງໃດ? ຮູ້ສຶກຣີແລັກ ເປັນການພັກຜ່ອນທີ່ຮູ້ສຶກວ່າແບບພັກຜ່ອນແທ້ໆນະ ແບບບໍ່ໄດ້ສົນກັບເລື່ອງພາຍນອກອີ່ຫຍັງ ແບບຄືເຮົາປ່ອຍໂຕມາພັກຜ່ອນແທ້ໆ ແລ້ວກະເຮົາມີຄວາມເມື່ອຍຢູ່ທີ່ຍ່າງຂຶ້ນມາ ແຕ່ວ່າມາເຫັນວິວ ມາເຫັນທຳມະຊາດ ແລ້ວມັນຮູ້ສຶກວ່າມັນຄຸ້ມ ແລ້ວກະມັນກະຜ່ອນຄາຍ ລືມຄວາມເມື່ອຍໂຕນັ້ນໄປເລີຍ. ແມ່ນໆໆ ອ້າຍກໍຄືກັນ ແລ້ວກະຄັນສົມມຸດເຈີບັນຫາໜັກໆເດ ມີອັນໃດທີ່ຊ່ວຍໄດ້ຕື່ມບໍ່ ນອກຈາກທີ່ຈະໄປຄົນດຽວ ໄປນັ້ນໄປນີ້? ສຳລັບໂຕນີ້ຫັ້ນ ນິດມັກຟັງຄຳສອນ ເປັນທຳມະ ຄຳສອນແບບແຮງບັນດານໃຈ ແຮງຈູງໃຈ ອີ່ຫຍັງປະມານນີ້ ເພາະວ່າໂຕນີ້ຫັ້ນ ນິດຮູ້ສຶກວ່າມັນສາມາດດຶງເຮົາອອກຈາກຈຸດທີ່ເຮົາຮູ້ສຶກເຟຍ ຫຼືວ່າຮູ້ສຶກບໍ່ດີໃນຕອນນັ້ນໄດ້ດີເລີຍ. ຄ້າຍໆກັນ ອ້າຍກໍມັກຟັງຢູ່ໃດ ເປັນຂອງຜູ້ໃດກໍມັກຟັງ ໂດຍສະເພາະແມ່ນຟັງທຳມະ ບາງເທື່ອນອນບໍ່ຫຼັບນີ້ກໍຊິຟັງແບບສຽງດົນຕີທີ່ແບບມັນຈະມີດອກທີ່ຢູ່ໃນຢູທູບຫັ້ນນະ ເສີດໄປໄດ້. ຫວັງວ່າມື້ອື່ນເນາະ ກໍຊິຝອຍກັນຍາວ ແລ້ວມື້ອື່ນກໍຄົງຄືຊິໄດ້ເຈີກັບໝອກ ແບບນີ້ເລີຍ ສົງໄສຢາກໄລ່ເຮົາໄປນອນ. ແມ່ນໆ ກະຊິພາວະນາໃຫ້ໄດ້ເຈີໝອກເນາະ. ແມ່ນ ເຮົາກະຊິໄປກຽມໂຕກ່ອນ ກຽມໂຕພັກຜ່ອນ ເພາະວ່າເຮົາຕ້ອງ ບຸກແຕ່ເຊົ້າເນາະ. ແມ່ນ ເຮົາຕ້ອງລຸກຕັ້ງແຕ່ 4 ໂມງປາຍ 4 ໂມງເຄິ່ງເນາະ. ແມ່ນ ເອົາເປັນວ່າມື້ນີ້ດຽວສອງຄົນເຮົາຊິຂໍໂຕໄປນອນ. ມື້ນີ້ນິດອາດຈະນອນຢູ່ທາງໃນເຮືອນເນາະ. ແມ່ນ ອ້າຍກະຊິກິນບັນຍາກາດນອນເຕັນໄປ ແລ້ວກະຈະພາວະນາວ່າເຮົາຈະຕ້ອງລຸກແຕ່ເຊົ້າໄປພົບກັບໝອກຢູ່ເທິງຜາປະຕູກັນ. ໄປບໍ່? ໄປ. ໂອເຄ. ແລ້ວອັນນີ້ ນີ້ມ້ຽນເດີ ອັນນີ້. ໂອ້ຍ ໂຕ ບໍ່ ບໍ່ ອ້າຍຢາກນອນ ໂຕມ້ຽນກ່ອນ. ໂອເຄ ໂອເຄ. ສະບາຍດີ ສະບາຍດີທຸກຄົນເນາະ ສະບາຍດີຕອນເຊົ້າ. ຕອນນີ້ຍັງຢູ່ກັບເຮົາຕຸ້ຍ ແລະກໍນິດກັບອີຮູນັ້ນເອງ. ຕອນນີ້ອາກາດສົດຊື່ນແຈ່ມໃສແຮງ ແຕ່ວ່າພວກເຮົາກໍຍັງລຸ້ນຢູ່ເນາະວ່າຊິໄດ້ເຈີທະເລໝອກບໍ່. ກໍຄືເກົ່າ ພວກເຮົາຍັງຢູ່ຕີນພູຜາທີ່ຈະຂຶ້ນໄປຜາປະຕູນັ້ນເອງ. ອາກາດຕອນເຊົ້າແບບນີ້ ແມ່ນ ສົດຊື່ນ ແລ້ວກໍຮູ້ສຶກວ່າມັນມີຄວາມເຢັນ. ມື້ຄືນນີ້ນອນຫຼັບດີບໍ່? ຫຼັບດີ ຫຼັບດີເລີຍ. ກະຝັນດີອີກ ມື້ຄືນນີ້ດຽວຈະຝັນດີ ແລະກະໄປພໍ້ຂອງດີບໍ່ ໃນໄລຍະທາງທີ່ເຮົາຈະໄປຜາປະຕູ. ດຽວຈະມາລຸ້ນກັນເນາະ ກັບຕຸ້ຍ ກັບນິດ ແລະກະອີຮູ. ພ້ອມບໍ່? ພ້ອມ. ພ້ອມບໍ່? ພ້ອມ. ໄປ ໄປເລີຍ. ລະວັງ. ໄປ ໄດ້ບໍ່ນ້ອງນິດ? ໄດ້ ໄດ້. ດຽວເຮົາໄປພຸ້ນຖ້າ. ວ້າວ ງາມແຮງ ສົມກັບທີ່ ສົມກັບທີ່ ທຸລັກທຸເລມາແມ່ນບໍ່? ບໍ່ມີດອກໄມ້ ฉัນຈະມາທີ່ນີ້. ອູ້ ຟ້າ ເຊີໄພຣສ໌. ວ້າວ ທາງນີ້ຫົນທາງ. ເຖິງວ່າບັນຍາກາດຂອງພວກເຮົາທີ່ວ່າລຸ້ນກັນມາເບິດຄືນເນາະ ຫຼືວ່າມື້ວານນີ້ເຮົາລຸ້ນວ່າຊິໄດ້ເຈີທະເລໝອກ ແຕ່ບໍ່ເຈີກໍບໍ່ເປັນຫຍັງເນາະນ້ອງນິດ ເພາະວ່າ ແມ່ນ ບັນຍາກາດຕອນເຊົ້າແບບນີ້ ຕາເວັນອາດຈະຂຶ້ນໄວແດ່ສຳລັບມື້ນີ້ເນາະ ຕາມພະຍາກອນອາກາດ ແຕ່ກໍໄດ້ເຫັນທິວທັດທຳມະຊາດທີ່ສວຍສົດງົດງາມເລີຍເນາະ ຢູ່ບໍລິເວນບ້ານມ່ວງແກ້ວແຫ່ງນີ້ເນາະ ກໍຄືຜາປະຕູ. ສັງເກດໄດ້ແຕ່ລະວິວ ແຕ່ລະສັດສ່ວນແບບເຫັນທັງພູເຂົາ ເຫັນທັງສາຍນ້ຳ ອ້ອມຮອບດ້ວຍພູເຂົາເລີຍ. ແລະນີ້ກໍຄືບັນຍາກາດທີ່ຜາປະຕູທີ່ເຮົາໄດ້ມາເຫັນມື້ນີ້ເນາະ ອ້າຍຕຸ້ຍ. ຖືກຕ້ອງເນາະ ກະນີ້ແຫຼະທີ່ວ່າພວກເຮົາໄດ້ຄອງຄອຍມາຕັ້ງແຕ່ມື້ວານເນາະ ແມ່ນ ທີ່ວ່າອີຮູພາເຮົາມາ ແລະກະບັນຍາກາດທີ່ວ່າພວກເຮົາມາລຸ້ນກັນວ່າຊິເຫັນໝອກຫຼືບໍ່ເນາະ ແຕ່ກະມື້ນີ້ເຮົາອາດຈະບໍ່ເຫັນໝອກ ແຕ່ສິ່ງທີ່ວ່າພວກເຮົາໄດ້ເຫັນກະຄືທິວທັດທຳມະຊາດທີ່ສວຍສົດງົດງາມອີ່ຫຼີເລີຍເນາະ. ຢາກບອກທຸກຄົນວ່າ ບາງຄົນອາດຈະຕັ້ງເປົ້າວ່າ ໂອ້ ຢາກມາເບິ່ງແຕ່ໝອກ ແຕ່ໝອກ ແຕ່ວ່າຢ່າລືມເນາະ ເຮົາກະຕັ້ງເປົ້າຄືກັນ ແມ່ນໆ ແຕ່ວ່າເວລາມາແລ້ວມັນໄດ້ເໜືອກວ່າການທີ່ເບິ່ງໝອກ ນັ້ນກະຄືເປັນພູຜາປ່າໄມ້ທີ່ສະຫຼັບຊັບຊ້ອນກັນ ທີ່ເວລາຮູບອອກໄປມັນບໍ່ເຫັນ ສາຍຕາເຮົາມັນບົ່ງບອກວ່າເຫັນອັນທີ່ມັນງາມກວ່າ. ແມ່ນ ດັ່ງນັ້ນ ຖ້າຜູ້ໃດຢາກຈະມາເບິ່ງໝອກເນາະ ກະອາດຈະມາໃນຊ່ວງເດືອນ 9 ປະມານ ປາຍຝົນ ຫຼືວ່າເປັນຊ່ວງຍາມໜາວ ແມ່ນ ລະຈະເຫັນໝອກແນ່ນອນໂຕນີ້ເນາະ. ແຕ່ວ່າມື້ນີ້ກະບໍ່ຜິດຫວັງເລີຍຕຸ້ຍ ຖືກຕ້ອງ ເພາະວ່າເຮົາເຫັນເປັນທິວທັດທຳມະຊາດທີ່ເປັນພູລຽງກັນ ແຕ່ວ່າເຮົາເບິ່ງດ້ວຍສາຍຕາເປົ່າເຮົານີ້ນະ ແມ່ນ ງາມກວ່າຢູ່ໃນພາບເນາະ. ແມ່ນ ຢາກໃຫ້ທຸກຄົນໄດ້ມາ ແລະທີ່ສຳຄັນເນາະ ກະຝາກໄວ້ສຳລັບສະຖານທີ່ແຫ່ງນີ້ ເປັນອີກສະຖານທີ່ໜຶ່ງ ຜາປະຕູ ທີ່ມາຫຼວງພະບາງແລ້ວຕ້ອງມາໃຫ້ໄດ້ເນາະ ໂດຍສະເພາະແມ່ນສາຍປີນພູປີນຜາເຂົ້າປ່າຄືພວກເຮົາສອງຄົນນີ້ກະຢ່າລືມຢ່າພາດຢ່າງແນ່ນອນເນາະ. ແຕ່ວ່າກະຢາກຝາກກັນໄວ້ເນາະ ສຳລັບອີຮູຂອງພວກເຮົາເນາະ ສາມາດຕິດຕາມເປັນກຳລັງໃຈໃຫ້ກັບທີມງານເຮົາໄດ້. ສຳລັບ EP ນີ້ກະຕ້ອງຂໍຂອບໃຈນ້ອງນິດຫຼາຍໆເນາະ ຂອບໃຈທີ່ວ່າມາເປັນໝູ່ອ້າຍຕຸ້ຍ ແລະກະກັບອີຮູທີ່ໄດ້ພາກັນມາຜາປະຕູແຫ່ງນີ້ ຖືວ່າສຸດຍອດຫຼາຍ. ແລະກະຢ່າລືມຕິດຕາມເພຈຂອງພວກເຮົາເນາະ ເປັນກຳລັງໃຈໃຫ້ກັບທີມງານອີຮູເນາະ ບໍ່ວ່າຈະເປັນທາງເຟສບຸກ ຢູທູບ ແລະກໍຕິກຕັອກ. ຝາກກົດໄລ ກົດແຊ ເນາະ ຊັບສະໄຄຣບນຳ. ຖືກຕ້ອງເນາະ. ສຳລັບມື້ນີ້ພວກເຮົາສອງຄົນຈະຂໍລາໄປກ່ອນ ພົບກັນໃໝ່ໃນຕອນໜ້າ. ສຳລັບມື້ນີ້ ສະບາຍດີ ບາຍບາຍ.